ຜູ້ຍິງຄົນນີ້ຄືແມ່ຂອງຂ້ອຍເອງ. ຜູ້ຍິງຄົນນີ້ຄືຄົນທີ່ເຮັດທຸກຢ່າງເພື່ອຂ້ອຍ. ລາວເຮັດວຽກໜັກເພື່ອລູກທຸກຄົນ. ຜູ້ຍິງຄົນນີ້ເປັນຄົນຂີ້ຕົວະ, ຕົວະວ່າຕົວເອງບໍ່ເມື່ອຍ, ແຕ່ຄວາມຈິງແລ້ວລາວເມື່ອຍ. ທຸກຄັ້ງທີ່ຂ້ອຍເຮັດວຽກໜັກມາ, ຂ້ອຍຢ້ຳເຕືອນຕົວເອງສະເໝີວ່າ ຂ້ອຍຕ້ອງທົນ, ຕ້ອງທົນ. ຢ້ຳໃຫ້ກັບຕົວເອງວ່າຕ້ອງທົນສະເໝີ, ບໍ່ວ່າຈະເຈີຫຍັງເຂົ້າມາໃນຊີວິດ. ຈົນກະທັ່ງມື້ນີ້ ຂ້ອຍລາພັກວຽກ, ຂ້ອຍຈະກັບບ້ານ. ແມ່ ແມ່ກໍຮູ້ວ່າລູກມາຫາແມ່ຍ້ອນຫຍັງ? ລູກມາຫາ ແມ່ຮູ້ຫຍັງ? ຄິດຮອດແມ່. ຄິດຮອດອີ່ແມ່. ແມ່. ຖືກຕ້ອງ ຖືກຕ້ອງ. ແມ່ກໍຄິດຮອດຫາລູກ. ໂທຫາມື້ຄືນນີ້ກໍວ່າ ມາຫາແມ່ບໍ່? ຮູ້ເທື່ອ. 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 ໃຫ້ລູກມາກໍລູກກໍມາເອງ. ນັ້ນລູກ ເນີ້ຍ ລູກມາຫາອີ່ແມ່ນີ້ ລູກມາຖ່າຍວິດີໂອແມ່. ລູກຊິໃຫ້ອີ່ແມ່ສະແດງໜັງໃຫ້ລູກນີ້. ລະຄອນຈະແມ່ນ ອັນນ່າ ໃນລະຄອນຈະແມ່ເຈັບເນາະ. ແມ່ເຈັບ ເຈັບຕານະແມ່. ເຈັບຕາເລີຍ ເຂົາເລີຍໄປຜ່າຕັດນະ ຜ່າຕັດຕານະ. ລູກໃຫ້ອີ່ແມ່ສະແດງວ່າ ອີ່ແມ່ຫັ້ນເຈັບຕາເລີຍໄປຜ່າຕັດ ເລີຍເອົາອັນຜ້າປິດຕາໄວ້ເນາະ ຜ້າປິດຕາໄວ້ ແລ້ວອີ່ແມ່ສະແດງຕາມລູກບອກເນີ. ລູກແມ່ນເອົາວິດີໂອໄປຖ່າຍ ໄປອັນຕັດຕໍ່ໃນງານວິດີໂອຫັ້ນແຫຼະ. ລູກຈຶ່ງມາຂໍອີ່ແມ່ ອີ່ແມ່ສະແດງໜັງ. ລູກມາຢູ່ນຳແມ່ນີ້ແມ່ນລູກມາຖ່າຍວິດີໂອໃຫ້ອີ່ແມ່. ລູກຢາກໄດ້ອີ່ແມ່ລູກ. ຮູ້ ຂ້ອຍຮູ້ເຮັດ. ອີ່ແມ່ກໍຮູ້. ອັນມື້ນີ້ວັນທີເທົ່າໃດແມ່? ນີ້ວັນທີ 5 ວັນທີ 5 ເນາະ. ມື້ອື່ນວັນທີ 6 ວັນທີ 7 ວັນທີ 8 ເບິ່ງວັນທີ 8 ແມ່ກໍຮູ້ວັນທີ 8. ເອົ້າ ຮູ້ແຫຼະ ຮູ້ເລີຍເນາະ. ຮູ້ ເອົາຄົນມາຍາມ ຄົນມາຍາມ. ແຕ່ກີ້ແຕ່ກ່ອນຮູ້ວັນເກີດ ຮູ້ວ່າວັນແມ່ຍິງ ຮູ້ວ່າເດີ ເຄີຍ ເຄີຍ ມີແຕ່ວ່າວັນເດີກໍວັນເຮັດວຽກ ໃຫ້ເຫັນໜ້າ ເທົ່ານັ້ນເນາະ. ແມ່ຍັງແຄຍັງຫັນ. ເປັນຢູ່ບ້ານກໍຕຳສິນຕຳຜ້າ ມາຢູ່ໄຊຍະ ຢູ່ໄອ້ຕົ້ນ. ລາວໄປໃສລະອີ່ແມ່ນີ້ນະ? ແມ່ ມາເດີ ມາຖ່າຍລະຄອນເດີ. ປົດຖົງຕີນອອກໄດ້ແມ່ ແມ່. ປົດຖົງຕີນອອກ. ກໍຂອບໃຈແມ່ຫຼາຍໆ ລູກກໍບໍ່ມີຫຍັງຫຼາຍ ລູກກໍຂໍໃຫ້ແມ່ມີສຸຂະພາບແຂງແຮງ ແລ້ວກໍຮັກສາສຸຂະພາບຂອງຕົວເອງ ບໍ່ຕ້ອງເຈັບຕ້ອງໄຂ້ໄດ້ປ່ວຍເດີແມ່ເດີ. ເຈົ້າເອີຍ ແມ່ກໍອວຍພອນໃຫ້ລູກໃຫ້ເຕົ້າ ລູກເປັນລູກແມ່ ທຸກຍາກບາງໝອງ ແລ້ວກໍແມ່ກໍສູ້ຊົນລ້ຽງລູກປູກເຂົ້າ ໂອ້ ເຍີມາຊ່ຳນີ້ ລູກໄປຮ່ຳໄປຮຽນ ຖືວ່າຜ່ານທຸກຜ່ານຍາກ ລູກກໍອົດທົນ ແມ່ກໍດີມົກດີໃຈນຳລູກ ຮຽນຈົບແລ້ວ ລູກກໍຕັ້ງໃຈຫາເງິນຫາຄຳ ລ້ຽງພໍ່ລ້ຽງແມ່ ແລ້ວກໍ ໂອ້ ຄວາມທຸກກໍຢ່າໃຫ້ມີເໜືອ ຕໍ່ນີ້ໄປ ໃຫ້ມີແຕ່ ໂອ້ ຄວາມສະດວກສະບາຍ ແລ້ວກໍ ໃຫ້ລູກຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເພິ່ນ ໂອ້ ເຕົ້າຮັກຕາ ພະຍາຮັກໜ້າ ໂອ້ ເບິ່ງເບິ່ງແຍງເອົາລູກເອົາເຕົ້າ ຕໍ່ໄປ ເຮັດ ຕາເດີ. ເຈົ້າ. ອີ່ແມ່ຕ້ອງຫຼັບຕາເບິ່ງ. ບໍ່ເຫັນຫຍັງດອກ. ຕາບັດນີ້. ບໍ່ວ່າອີ່ແມ່ຈະເຈີອີ່ຫຍັງ ອີ່ແມ່ກໍຫ້າມຈັບຫ້າມນັ້ນເດີ ອີ່ແມ່ເດີ. ເຈົ້າ. ອັນນີ້ແມ່ນພາບອີ່ແມ່ເຈັບຕາ. ບັດນີ້ເຫັນບໍ່? ບໍ່ເຫັນແລ້ວຕິ? ໂອ້ ເຫັນໂລດ. ເອົາຢາໃສ່ໃຫ້ລາວເນາະ. ອັນນີ້ຄືຢານີ້ນະ. ໂອເຄນະ. ອີ່ແມ່ ບໍ່ວ່າອີ່ແມ່ຈະເຈີອີ່ຫຍັງກໍ ອີ່ແມ່ຢ່າລືມເດີແມ່ເດີ. ລູກກໍນັ້ນແຫຼະ ຮັກແມ່ນັ້ນແຫຼະ. ອີ່ແມ່ໄດ້ມີໂອກາດໄດ້ມືນຫູມືນຕາເຫັນລະແທ້ໆນີ້ແຫຼະແມ່. ກໍຮັກອີ່ແມ່ຫຼາຍໆເດີແມ່ເດີ ຮັກອີ່ແມ່ທີ່ສຸດເດີ. ລູກຮັກກໍມີຜູ້ຮັກ ລູກເອີຍ. ລູກແມ່ເກີດມາແທ້ວ່າ ລູກລ້ຽງແມ່ລ້ຽງອັນເຍີຂຶ້ນມາແລ້ວ. ມີແຕ່ຖ້າກິນເຫື່ອກິນແຮງລູກ ລູກບໍ່ລ້ຽງກໍບໍ່ມີຜູ້ລ້ຽງ ແຕ່ບ້ານແຕ່ເມືອງກໍຫາລ້ຽງໂດຍ. ມີແຕ່ ໂອ້ ລູກເຕົ້າແຫຼະ ທຸກຜູ້ທຸກຄົນແຫຼະ. ມີລູກຫ້າຄົນ ແມ່ກໍຮັກເຈົ້າຕໍ່ຊຸມລຸງເດ້. ຕາແລ່ນຕັນ ແມ່ມີໂດຍ ມີຊ່ອຍຄໍເລີຍ. ນີ້ເລີຍວ່າແມ່ ເຈັບຕາບໍ່? ບໍ່ເຈັບເລີຍ. ມັກແລ້ວເນາະ. ມັກ. ອີ່ແມ່ມີໂອກາດເຊີແລ້ວເນາະ. ມີໂອກາດເຊີສຮ້ອຍຄໍຄຳນຳເຂົາແລ້ວເນາະ. ບໍ່ແມ່ນຂອງປອມແລ້ວໃດ໋ແມ່ ຂອງແທ້ແຫຼະ ນີ້ລູກຊື້ນີ້. ເອົາຕົວນີ້ ເອົາຕົວນີ້. ອໍ ເອົາອັນເຍີໆ ໂອ້ ນີ້ນະ ນີ້ລະໂອກາດລະ ໂອ້ເລີຍ. ເດີ ຢ່າເຮີອີ່ແມ່ ລູກນຳເຕົ້າ. ອະນາຄົດລູກຍັງຍາວໄກ ອີ່ແມ່ຈົ່ງຢູ່ດີມີແຮງ ຢູ່ເຮີຍາວໆເດີແມ່ເດີ. ກໍຂໍເຮີອີ່ແມ່ມີສຸຂະພາບແຂງແຮງ ມີເງິນມີຄຳ ລ້ຽງພໍ່ລ້ຽງແມ່ ໄດ້ລົດໄດ້ລາງແດ່ຕໍ່ໄປນີ້. ໄດ້ແທ້ອີ່ແມ່. ແມ່ໄດ້ຂີ່ລົດໄປເຕີມເງິນເດືອນນຳລູກນຳເຕົ້າ. ອ້າວ ໃສ່ນີ້.